ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວອອນລາຍຂອງຫ້ອງຂ່າວໜັງສືພິມວຽງຈັນທາຍ. ຂ້າພະເຈົ້າ ວາສະໜາ ສີສົມຫວັງ. ຕະຫຼາດລາວອົກຊີເອີຣົບ ຢືນຢັນຊື້ຊີ້ນໝູຢູ່ຕະຫຼາດນີ້ປອດພະຍາດ 100%. ພາຍຫຼັງທີ່ໄດ້ເກີດພະຍາດລະບາດໝູຢູ່ປະເທດເພື່ອນບ້ານ, ມີການພົບພະຍາດດັ່ງກ່າວຈາກຊີ້ນໝູ, ຊິ້ນສ່ວນໝູທີ່ນຳເຂົ້າ, ລັດຖະບານລາວໄດ້ມີການສັ່ງຢຸດການນຳເຂົ້າຊີ້ນໝູ ແລະ ຊິ້ນສ່ວນໝູ ເພື່ອສະກັດກັ້ນພະຍາດດັ່ງກ່າວບໍ່ໃຫ້ລະບາດຢູ່ໃນລາວ. ການພົບພະຍາດດັ່ງກ່າວ ມັນສົ່ງຜົນກະທົບຕໍ່ຜູ້ຂາຍຊີ້ນໝູຢູ່ຕະຫຼາດຕ່າງໆ ໃນຂອບເຂດທົ່ວປະເທດ, ຍ້ອນວ່າຜູ້ບໍລິໂພກຫຼຸດໜ້ອຍລົງ ແລະ ເຮັດໃຫ້ຜູ້ຂາຍຊີ້ນໝູແບກຫາບພາລະຫຼາຍຂຶ້ນຕື່ມອີກ. ຕະຫຼາດລາວອົກຊີເອີຣົບ ຢູ່ບ້ານໜອງແຕ່ງໃຕ້ ເມືອງສີໂຄດຕະບອງ ແມ່ນຕະຫຼາດໜຶ່ງທີ່ໄດ້ຮັບຜົນກະທົບຈາກຜູ້ບໍລິໂພກຊີ້ນໝູ. ດັ່ງນັ້ນ, ເພື່ອສ້າງຄວາມໝັ້ນໃຈໃຫ້ຜູ້ບໍລິໂພກ, ຄະນະບໍລິຫານງານຕະຫຼາດລາວອົກຊີເອີຣົບ, ນາງ ສຸດາໄລ ພັນທະມີໄຊ ຜູ້ຊ່ວຍຫ້ອງການບໍລິຫານການຕະຫຼາດລາວອົກຊີເອີຣົບ ໄດ້ກ່າວວ່າ, ຫຼັງຈາກເກີດການລະບາດພະຍາດໝູຢູ່ປະເທດເພື່ອນບ້ານ ແລະ ມີການພົບພະຍາດດັ່ງກ່າວຢູ່ບ້ານເຮົາຈາກຊີ້ນໝູນຳເຂົ້າ, ທີມງານຕະຫຼາດພວກເຮົາໄດ້ມີການສົມທົບກັບທີມງານສັດຕະວະແພດປະຈຳເມືອງ ໄດ້ລົງກວດສອບຊີ້ນໝູຢູ່ຕະຫຼາດພວກເຮົາເປັນປະຈຳ. ນອກນັ້ນ, ການນຳເຂົ້າຊີ້ນໄດ້ມີການກວດກາທີ່ແມ່ຄ້າເອົາມາຈາກໂຮງງານຂ້າສັດ, ເຊິ່ງໝູທຸກໂຕທີ່ຂ້າຈາກໂຮງງານຂ້າສັດ ຕ້ອງມີໃບຢັ້ງຢືນຈາກສັດຕະວະແພດທີ່ປະຈຳຢູ່ໂຮງງານວ່າບໍ່ມີພະຍາດ. ທ່ານນາງ ສຸດາໄລ ພັນທະມີໄຊ ກ່າວຕື່ມອີກວ່າ, ຜ່ານມາຍັງບໍ່ພົບພະຍາດໝູຢູ່ຕະຫຼາດລາວອົກຊີເອີຣົບ. ໝູ ແລະ ຊີ້ນໝູທີ່ຂາຍຢູ່ຕະຫຼາດພວກເຮົາ ແມ່ນມາຈາກສາມໂຮງງານຂ້າສັດພາຍໃນປະເທດ ເຊັ່ນ ດອນດູ່, ໜອງດ້ວງ, ປາກແຮດ ແລະ ຂໍຢືນຢັນວ່າ ຜູ້ບໍລິໂພກຊີ້ນໝູຢູ່ຕະຫຼາດພວກເຮົາ ແມ່ນມີຄວາມປອດໄພ 100%. ທ່ານນາງ ອຸວິໄລວັນ ຜູ້ສົ່ງໝູໃຫ້ແກ່ບັນດາຕະຫຼາດຕ່າງໆ ຢູ່ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມງານວຽງຈັນທາຍວ່າ, ແຕ່ກ່ອນບໍ່ທັນເກີດພະຍາດໝູລະບາດ, ພວກເຮົາໄດ້ສົ່ງໝູມື້ລະບໍ່ຕ່ຳກວ່າ 40 ໂຕ, ແຕ່ປັດຈຸບັນ 15 ໂຕຕໍ່ມື້. ຊ້ຳບໍ່ໜຳແມ່ຄ້າທີ່ເອົາຊີ້ນໝູຈາກພວກເຮົາ ຍັງບໍ່ມີເງິນຈ່າຍ ຍ້ອນຂາຍຊີ້ນໝູບໍ່ໝົດ ແລະ ຂາດທຶນຍ້ອນຄົນຊື້ໜ້ອຍລົງ. ໃນນາມຜູ້ຊື້ໝູຈາກຟາມໝູຕ່າງໆໃນນະຄອນຫຼວງ, ຂໍຢືນຢັນວ່າ ໝູ ຫຼື ຊີ້ນໝູຢູ່ນະຄອນຫຼວງມີຄວາມປອດໄພ 100% ແລະ ຍັງບໍ່ພົບພະຍາດດັ່ງກ່າວຢູ່ບັນດາຟາມໝູໃນນະຄອນຫຼວງວຽງຈັນ. ຜ່ານມາມີແຕ່ພົບພະຍາດໝູຈາກຊິ້ນສ່ວນໝູນຳເຂົ້າ ແລະ ປັດຈຸບັນລັດຖະບານກໍໄດ້ມີມາດຕະການໃນການຫ້າມນຳເຂົ້າໝູຈາກຕ່າງປະເທດແລ້ວ. ດັ່ງນັ້ນ, ຜູ້ບໍລິໂພກຊີ້ນໝູບໍ່ຕ້ອງຫ່ວງເລື່ອງພະຍາດດັ່ງກ່າວ. ຂ່າວສົມພະວັນ, ພາບສົມພະວັນ. ມາຮອດນີ້, ການລາຍງານຂ່າວກໍໄດ້ສິ້ນສຸດລົງ. ພົບກັນໃໝ່ໃນໂອກາດໜ້າ. ຂອບໃຈ.